ສະບາຍດີທຸກຄົນເນາະ, ຕອນນີ້ເຮົາຢູ່ຫ້ອງຢູ່ສະຕູເນາະ. ປອມຊິໄປຕັດຜົມມາໜ້ອຍໜຶ່ງເນາະ ແລ້ວກໍຊິມາປ່ຽນສີຜົມ. ຕອນນີ້ມັນຢາກອອກສີສົ້ມໆແດ່ລະ ຊິປ່ຽນມັນເປັນສີນ້ຳຕານເນາະ. ໂດຍທີ່ສີເຮົາຊື້ມາແມ່ນສີຂຽວເນາະ ສີນີ້ ທາງໃນເຂົາວ່າເປັນນ້ຳຢາສີຂຽວ ແຕ່ປະສົມອອກມາເປັນສີນີ້ເນາະ. ເຂົາວ່າສີຂຽວກັບສີສົ້ມ ເອີຍ ສີແດງມາຕັດກັນແລ້ວມັນຊິເປັນສີນ້ຳຕານ ເຂົາເຈົ້າວ່າ. ມາລຸ້ນເບິ່ງວ່າມັນຊິເປັນສີຫຍັງເນາະ ຄັບເນາະ. ເລີຍ ຄັກເດີຊ່າງເດີ. ປະສົບການຫຼາຍຢູ່ບໍ່? ຫຼາຍ ເຄີຍຍ້ອມໃຫ້ຕົວເອງຕອນເປັນສະກອຍຕອນນັ້ນ. ໂອ້ ເບິ່ງມັນກ່ອນເນາະ ມັນຊິເປັນຈັ່ງໃດເນາະ. ອັນນີ້ແລ້ວແຕ່ຊ່າງເນາະ ແລ້ວແຕ່ຊ່າງ. ສະພາບຜົມນີ້ ຊ່າງວ່າຄວນທີ່ເຂົ້າທຣີດເມັນຄ່ະ. ທຣີດເມັນມັນເປັນຈັ່ງໃດ? ມັນເຮັດໃຫ້ ບອກໄປເລີຍ ບໍ່ຮູ້ເລື່ອງ ເຮັດທຣີດເມັນ. ຄັນແບບໄດ້ອົບແບບວ່າໃສ່ຄວາມຮ້ອນນຳ ມັນກໍຊິຊຶມເຂົ້າໄປແນວໜຶ່ງ. ຄິດໄປເອງ. ບໍ່ ແບບມັນດີນຳເທື່ອຊື່ ດີນຳມື້ ຜົມມັນກໍຊິຊຸ່ມຊື່ນຂຶ້ນຊື່ໆ. ຜົມມັນຖືກສານເຄມີ ມັນກໍຕ້ອງ ຍ້ອມມັນຫົວ. ແມ່ນແຫຼະ ສະເພາະສ່ວນທີ່ແດງຫັ້ນແຫຼະ. ດຳໆບໍ່ຍ້ອມບໍ່? ຍ້ອມເລີຍກໍໄດ້. ເອີຍ ຄັນມັນດຳມັນຊິບໍ່ຂຽວບໍ່ບາດນີ້? ບໍ່ຂຽວດອກ ຜົມມັນຄືກັນ. ເບິ່ງເນາະ ຜົມມັນຊິເປັນຈັ່ງໃດ ມັນຊິອອກແປດສີ. ຖ່າຍເນາະ ຄລິບຊັອດກໍຖ່າຍ. ຍ້ອມຜົມນີ້ ຕັ້ງແຕ່ວັນເກີດເຮົາເນາະ ເດືອນ 9 ວັນທີ 25 ເຮົາໄປຍ້ອມ. ນີ້ເດືອນ 11 12 9 10 11 12 3 ເດືອນເນາະ ປ່ຽນມາລະສອງສີ ສາມສີໂຕນີ້ເນາະ. ເອົາຕົວສະປອນເຊີເຂົ້າ. ເອົາ ກໍປ່ຽນສາມໂຕນີ້ ກໍສາມ ສາມສີລະໃນຫົວນີ້ ສີບົວໜຶ່ງເທື່ອ ສີແດງໜຶ່ງເທື່ອເນາະ ແລ້ວກໍສີອັນນີ້ທີ່ກຳລັງຍ້ອມນີ້ໜຶ່ງເທື່ອ ເປັນເທື່ອທີສາມ ແລ້ວກໍຈົບລະບາດນີ້ເນາະ. ເຮົາບໍ່ຢາກໃຫ້ສີມັນແຈ້ງແບບນີ້ ຢາກໃຫ້ມັນມືດໆ. ຫຼັງຈາກນັ້ນກໍເຮົາກໍມີແຕ່ຮັກສາມັນ ອັນນີ້ໃຫ້ມັນກັບມາເປັນປົກກະຕິເນາະ. ເພາະມັນເປັນຄົນຂີ້ເບື່ອເນາະ ບາງທີກໍເຮັດນັ້ນເຮັດນີ້ກັບຕົວເອງ ແບບຕັດຜົມ ບາງທີກໍໄປຕັດສັ້ນ ຕັດສັ້ນແລ້ວຢາກຍາວ ແລ້ວກໍຈົ່ງ ຈົ່ງຍາວ ເບື່ອຍາວ ແລ້ວກໍຕັດສັ້ນ ມັນຕາມອາລົມເນາະ ອາລົມແປປວນ. ເນາະ. ໂອ້ ເປັນໃດ ຄັກຢູ່ບໍ່? ມັນເປັນຕາຊຶມຢູ່ບໍ່ແຟນ? ຈັ່ງວ່າ ມື້ນີ້ກໍເປັນມື້ປ່ອຍເພງໃໝ່ເນາະ ຖືວ່າຄົນກໍຄອມເມັນຍ້ອງຫຼາຍຢູ່ເນາະ. ແດ່ ເພງມ່ວນໄດ໋ວ່າຊັ້ນ ເຄຍຢູ່ໄດ໋ເນາະ ເພງມ່ວນ. ຊື່ເພງວ່າໂຊກດີທີເນາະ. ດຽວເຮົາຊິທະຍອຍຄລິບ ຄລິບນີ້ກໍໜ້າຈະເອົາລົງປະມານວັນທີ 21 ປະມານນັ້ນເນາະ ວ່າມີຄລິບກ່ອນໜ້ານັ້ນ. ລຸ້ນເບິ່ງນຳກັນເນາະທຸກຄົນ ວ່າຊິເປັນຈັ່ງໃດ. ຊ່ອງເຮົາມັນບໍ່ທັນ ແອັດເຊນຍັງບໍ່ທັນຜ່ານເນາະ ຍັງສ້າງລາຍໄດ້ບໍ່ໄດ້ເນາະ ແຕ່ວ່າທຸກຄົນສາມາດກົດເປັນສະມາຊິກໄດ້ເດີ. ກົດເປັນສະມາຊິກໃຫ້ເຮົາໄດ້ເດີທຸກຄົນເດີ ເພື່ອຊັບພອດເຮົາເດີ ຂອບໃຈເດີເນາະ. ໄດ້ກົດກະມາເບິ່ງກະດີໃຈແລ້ວເນາະ ກົດຊັບສະໄຄຣບແດ່ເດີ. 1000 ຊັບແລ້ວ ເຢ 1000 ຊັບ 1000 ຊັບ. ເຮົາເຮັດຢູທູບບໍ່ຕໍ່ເນື່ອງເນາະ ຄັນເຮັດຕໍ່ເນື່ອງກະອາດຈະ 2-3,000 ລະບໍ່ຈັກ. ແຕ່ຊ່ວງນັ້ນຊ່ອງບໍ່ຜ່ານລະທໍ້ ກະເລີຍບໍ່ໄດ້ເຮັດ. ແຕ່ວ່າດຽວນີ້ ເຮັດ ນີ້ມັນກໍຜ່ານໄປເອງ ອັນນີ້ມັນກໍຜ່ານໄປເນາະ. ນ້ຳເຂົາກໍລົງ. ເຮັດໃນຫ້ອງເນາະ ແລ້ວກໍເປີດພັດລົມໃສ່ ເປີດຈິງນະ ກຳລັງມີພັດລົມຫັ້ນເນາະ ກໍໃຫ້ ເຮົາໃຫ້ອາກາດມັນອອກທາງໜ້າເຮົານີ້ ນີ້ ທາງຜູ້ແອມນີ້ເນາະ ໃຫ້ມັນອອກໄປ ໃຫ້ມັນກິ່ນມັນອອກໄປ. ສະຫຼາດບໍ່? ສະຫຼາດບໍ່? ເປັນໃດ? ເພິ່ນວ່າເຂົາສະຫຼາດບໍ່? ບໍ່ບອກ ສະແດງວ່າສະຫຼາດ. ຄວາມງຽບທີ່ດັງທີ່ສຸດ. ວ້າວ ສະແດງວ່າ ໂອ້ ສະຫຼາດແຮງເດ້. ເອົາ ຄວາມງຽບທີ່ດັງທີ່ສຸດ. ເອີ ກໍສະຫຼາດແຮງໆ. ອໍ ໂອ້ ດຳແລ້ວເນາະ ຜົມກົບສີຮຽບຮ້ອຍແລ້ວ. ໂອ້ ສີຊອບຊຶມ. ຍັງບໍ່ໄດ້ດຳເລີຍ. ຍັງບໍ່? ອໍ ຍັງ. ກໍຖືວ່າເປັນການປ່ຽນສີຜົມ ຖືວ່າປະສົບການໂດຍຕົງເນາະ ຈາກ ສຸວາລິນ ສີສຸລາດເນາະ ອະດີດສະກ້ອຍແຄມຂອງເນາະ ເພິ່ນກໍເຄີຍຍ້ອມຜອກຍ້ອມຜົມຕົວເອງມາຫຼາຍເທື່ອເນາະ. ເອົາວ່າສຳພາດໃນປະສົບການຄາວຍັງນ້ອຍຍ້ອມຜົມນີ້ ຖືວ່າ 1 ປີນີ້ຍ້ອມຈັກຄັ້ງເນາະ? 10 ເປັນ 10 ກວ່າຄັ້ງພຸ້ນເນາະ. ໂອ້ ຜົມຊິບໍ່ສ່ຳໄມ້ຟອຍພຸ້ນບໍ່ເນາະ? ແມ່ນ. ເອີ ເນາະ ເປັນຕາເປັນປັດເຮືອນເນາະ. ຍາມເຮືອນຮົກນີ້ບໍ່ຕ້ອງເອົາຟອຍແລ້ວ ເອົາຫົວນີ້ຖູໆໆໄປເນາະ. ໂອ້ ເນາະ ໂອ້ ຄັກໄວ້ຊົງ ຫວີຈົນກອບນະ ເລື່ອງຂຶ້ນແດ່. ເອີ ເນາະ ກະຖືວ່າ ແຕ່ກ່ອນກໍເຄີຍຍ້ອມໃຫ້ເຮົາເນາະ ປີກາຍນີ້ກໍເຄີຍຍ້ອມເອງເທື່ອໜຶ່ງເນາະ. ກັບມາແຕ່ເມກາຕອນນັ້ນກໍໃຫ້ແຟນເຂົາຍ້ອມໃຫ້ ມັນກໍອອກສີອີ່ຫຍັງຈັກຢ່າງນີ້ແຫຼະ ຕິດຂຽວໆເນາະ. ບາດນີ້ມາຍ້ອມສີນ້ຳຕານ ລຸ້ນວ່າຈະເປັນຈັ່ງໃດເນາະ. ປະສົບການຫຼາຍກວ່າ 10 ປີທີ່ເຄີຍເປັນສະກ້ອຍມາກ່ອນ. ແນ່ນອນ ສຸວາລິນເລືອກເສັ້ນທາງນີ້ ຍ້ອນຄວາມມັກຄວາມຮັກໃນອາຊີບ ແລະ ຄວາມຫຼົງໄຫຼໃນການເຮັດເປັນຊ່າງເສີມສວຍ. ການທີ່ໄດ້ເຫັນບຸກຄະລິກຂອງລູກຄ້າມີການປ່ຽນແປງ, ແນ່ນອນວ່າສຸວາລິນປະທັບໃຈ, ອີ່ມອົກອີ່ມໃຈໄປໃນແຕ່ລະມື້. ສຸວາລິນບໍ່ພຽງແຕ່ເປັນຊ່າງເສີມສວຍເທົ່ານັ້ນ, ລາວຍັງເປັນພະນັກງານອອບຟິດທີ່ເຮັດວຽກຫາມເຊົ້າຫາມຄ່ຳ, ຕື່ນກ່ອນໄກ່ຂັນທຸກມື້ ມື້ເນາະ. ແຕ່ມັນເຮັດໃຫ້ຖືກໜ້າຂ້ອຍ, ແຕ່ຂ້ອຍບໍ່ເປັນຫຍັງເນາະ, ຂ້ອຍໃຫ້ອະໄພລາວ ເພາະວ່າລາວໜ້າຮັກຫຼາຍເນາະ. ເມື່ອກີ້ເພິ່ນຍັງເວົ້າໜ້າເຮົາຕະຫຼົກ. ມາຟັງເລື່ອງລາວຂອງສຸວາລິນເນາະ, ນອກຈາກເຮັດວຽກປະຈຳແລ້ວ, ເພິ່ນກໍຍັງມີທຸລະກິດ ຊື່ຮ້ານວ່າຊື້ຊ່ອຍແດ່ເນາະ, ພ້ອມດ້ວຍແບຣນ 19 Success ເນາະ, ເປັນແບຣນເສື້ອຍືດ, ເປັນແບຣນສະຕຣີດແວເນາະ. ໃຜທີ່ຢາກສະໜັບສະໜູນເພິ່ນ ເບິ່ງໄດ້ຢູ່ທີ່ເພຈ 19 Success ເນາະ, ເຊິ່ງເຮົາບໍ່ໄດ້ຂຶ້ນໃຫ້ເນາະ, ມີແຕ່ບອກຊື່ເນາະ 19 ແລ້ວກະ Success ເນາະ, ຂີ້ຄ້ານເນາະ. ເອີ ຂຶ້ນ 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 ເອີ ກໍມີການຂູ່ກັນເກີດຂຶ້ນເນາະ. ຄັນຊັ້ນຊິຍ້ອມຜົມເຮົາບໍ່ແລ້ວ ແລ້ວເຄິ່ງໜຶ່ງກໍຕະຫຼົກໄດ໋ ພໍ່ແມ່ພີ່ນ້ອງເອີຍເນາະ. ເສັ້ນທາງສຸວາລິນນີ້ກໍບໍ່ໄດ້ໂຮຍດ້ວຍກີບກຸຫຼາບເນາະ, ສ່ວນຫຼາຍເປັນທາງເບຕົງເນາະ, ໄປງ່າຍມາງ່າຍເນາະ. ເສັ້ນທາງການເປັນຊ່າງເສີມສວຍນີ້ກະ ດົນໆໄດ້ມີຄົນມາໃຫ້ເຮັດເທື່ອໜຶ່ງ, ບໍ່ຕ້ອງຝຶກ ບໍ່ຕ້ອງຮຽນເນາະ, ມີໃຜມາໃຫ້ເຮັດກະເຮັດເລີຍເນາະ. ປົກກະຕິຕ້ອງຝຶກຕ້ອງຮຽນ, ອັນນີ້ເພິ່ນບໍ່ ເພິ່ນວ່າ ເຄີຍຝຶກແຕ່ຕອນນ້ອຍ. ໂອ້ ຝຶກ ຢູ່ຮ້ານອາ ຮ້ານເສີມສວຍ. ໂອ້ ແມ່ນບໍ່? ແມ່ນ. ຄວາມຈິງບໍ່ນີ້? ເອົາແທ້ເລີຍ. ໂອ້ ໄປເຮັດ ລາວໃຫ້ເງິນໜ້ອຍໜຶ່ງ. ເອີ ເຮັດຕອນພັກ. ເອີຍ ຕອນພັກແບບພັກຊັມເມີນະ. ໄປຫາເຮັດນວດໜ້າໃຫ້ລູກຄ້າ ຫຼັບ. ລູກຄ້າຫຼັບ? ແມ່ນ ຫຼັບເພາະວ່າລາວວ່າມືເຂົາເບົາ. ໂອ້ ແບບພັກລາວ. ວ້າວ ແຕ່ວ່າມີຕອນໜຶ່ງເຂົາຮູ້ສຶກອາຍ ເພາະວ່າລາວວ່າມາແຕ່ບ້ານ. ໂອ້ ແລ້ວຈັ່ງໃດບັດ? ແບບອາເຂົາກໍວ່າຫຼານ ລູກລຸງ. ອໍ ເອີ ລູກລຸງ. ເພິ່ນຢູ່ບ້ານນອກຊະບໍ່ຕອນນັ້ນ? ເຂົາຢູ່ໃນເມືອງນີ້ແຫຼະ ແຕ່ວ່າເຂົາຄືບ້ານນອກຊື່ໆ. ໂອ້ ໂອ້ ເປັນຄົນໃນເມືອງເນາະ ແຕ່ວ່າຖືກຖາມວ່າ ໂອ້ ຈະມາແຕ່ບ້ານໃດນະ? ແມ່ນ ແບບຟີລແບບເຂົາເບິ່ງເພິ່ນວ່າ ມາແຕ່ບ້ານ ຄືຊິຢູ່ນອກແດ່ເນາະ. ແມ່ນ ແຕ່ແທ້ໆບ້ານເກີດ ແທ້ເຂົາເປັນ ໂອ້ ໃຈກາງເມືອງແນ່ນອນ ໃຈກາງເມືອງ ເປັນ ເດັກໃນເມືອງ ລູກລຸງລາວໃດ໋. ເອີ ໄປມາຫາປະສົບການ. ເອີ ເຂົາຄິດວ່າຊິແມ່ນອີນາງມາແຕ່ບ້ານເດ້ເນາະ. ແຕ່ເຂົາເຈົ້າກໍຍ້ອງເຂົາ ເຂົາເປັນໄວເຂົາ. ເອີ ເນາະ ແຕ່ວ່າອາເຂົາວ່າ ເຂົາເປັນໄວ ແລ້ວກໍຊິຖິ້ມໄວ ເພາະວ່າເຂົາເປັນແລ້ວ ເຂົາເປັນຄົນມັກໄປໜ້າ ເຮົາກໍເລີຍວ່າເຂົາບໍ່ສາມາດເຮັດອາຊີບເສີມສວຍໄດ້ ກໍແມ່ນຄວາມລາວ ແມ່ນຄວາມລາວ ເຂົາກໍບໍ່ເຮັດ ສຸດທ້າຍ ກໍບໍ່ເຮັດ ບໍ່ເຮັດ ເຂົາກໍໄປໜ້າຕິກ ຊະຕາຊີວິດຂອງສຸວາລິນບໍ່ໄດ້ຖືກກຳນົດໃຫ້ເດີນທາງການເປັນຊ່າງເສີມສວຍ ດັ່ງທີ່ນ້າສາວ ຫຼື ອາ ເປັນຄົນເວົ້າໄວ້ວ່າ ເຈົ້າເຮັດອາຊີບເສີມສວຍບໍ່ໄດ້ດອກຫຼານເອີຍ ເຈົ້ານະຄົນມັກໄປໜ້າ ເຈົ້າຕ້ອງຮຽນຮູ້ ເຈົ້າໝັ່ນຮຽນຮູ້ ເຈົ້າຕ້ອງໄປຂ້າງໜ້າເດີຫຼານເອີຍເນາະ ສຳນຽງ ເພາະລາວເວົ້າວ່າແບບເຂົາເປັນແລ້ວເຂົາກໍຊິເບື່ອ ເຂົາກໍຊິຖິ້ມມັນ ແລ້ວເຂົາແບບເຂົາຢາກຮຽນຮູ້ໃໝ່ໆຫັ້ນນະ ບາງທີເຂົາກໍເສຍໃຈແຫຼະ ເຂົາອຸດສ່າເປັນ ລາວເວົ້າແບບເຂົາກັບນາງອັນນັ້ນຫັ້ນນະ ນາງເປັນຊ້າໆ ແຕ່ວ່າລາວເຮັດເລີຍ ລາວເຮັດດົນ ແຕ່ເຂົາພັດເປັນໄວແບບໄວແຮງຫັ້ນນະ ແຕ່ວ່າເຂົາເບື່ອ ລາວວ່າຊີ້ ກໍແມ່ນຄວາມລາວ ເຂົາເຮັດເດືອນໜຶ່ງເຂົາກໍບໍ່ເຮັດເລີຍ ແບບເຂົາເປັນແລ້ວ ແບບຮູ້ເຕັກນິກນວດໜ້າ ຮູ້ເຕັກນິກສະຫົວ ແລ້ວກໍຮູ້ເຕັກນິກເຮັດຜົມ ແລ້ວເຂົາກໍໄປເລີຍ ແບບເຂົາກໍແບບ ຮູ້ແລ້ວເດ ແຄ່ຢາກຮູ້ຫັ້ນນະ ກໍແມ່ນຄວາມລາວເຂົາ ກໍແມ່ນເດ້ ເຂົາກໍບໍ່ໄດ້ຄ່ອຍຮູ້ຕົວເອງວ່າເຂົາເປັນຄົນແນວນັ້ນ ຈົນມາລາວມາທວງ ເຂົາກໍສັງເກດ ກໍແມ່ນເດ້ເນາະ ແບບເຂົາເປັນແລ້ວເຂົາກໍບໍ່ມີແບບ ບໍ່ມີໄຟຢາກເຮັດ ເພາະວ່າເຂົາຢາກຮູ້ວ່າເຂົາມັກຫຼືບໍ່ມັກ ສຸດທ້າຍເຂົາບໍ່ມັກເຂົາກໍບໍ່ເຮັດຕໍ່ ຖ້າເຂົາມັກເຂົາກໍເຮັດຕໍ່ ແຕ່ເຂົາກໍຢ່າງໜ້ອຍເຂົາກໍຮູ້ເດ້ວ່າເຂົາເຄີຍເຮັດແບບ ຢ່າງໜ້ອຍເຄີຍໄປຮຽນ ນັ້ນແຫຼະ ສິ່ງໜຶ່ງທີ່ ຂໍ້ດີຂອງການໄດ້ເຮັດກ່ອນນີ້ຄື ບາງທີຫັ້ນ ເຂົາເຄີຍລົມກັບໝູ່ເຂົາເດ້ວ່າ ມຶງມັກຫຍັງເວີຍ ໝູ່ເຂົາວ່າມັກອັນນີ້ ມັກອັນນັ້ນ ມັກແບບ ມັນແມ່ນສິ່ງທີ່ເຮົາມັກແທ້ໆບໍ່ວະ ເພາະເຮົາບໍ່ທັນໄດ້ເຮັດຊ້ຳຫັ້ນນະ ເຮົາຄິດຊື່ໆ ບັດເຮົາໄປເຮັດແລ້ວ ເຮົາກໍຈັ່ງຊິຮູ້ໄດ້ວ່າເຮົາບໍ່ມັກເນາະ ແຕ່ຄັນເຮົາມີໂອກາດໄດ້ເຮັດໄວ້ມັນດີເດ້ ຢ່າງໜ້ອຍກໍຮູ້ເລີຍວ່າ ເຮົາບໍ່ໄດ້ມັກໂຕນີ້ ບາງຄົນເຫັນຄົນອື່ນຢາກເປັນ ງ່າຍໆຊະ ເປັນນັກຮ້ອງເນາະ ຄືເຮົາຄິດອອກ ເປັນນັກຮ້ອງ ເພິ່ນວ່າ ມັກ ຈັ່ງໃດກໍມັກ ຈັ່ງໃດກໍມັກ ບັດມາເຮັດແທ້ໆ ບໍ່ໄດ້ມັກນັກຮ້ອງຈັກໜ້ອຍ ຈັ່ງຊີ້ນະ ແຄ່ມັກ ແຕ່ບໍ່ໄດ້ຢາກເອົາມາເປັນອາຊີບເນາະ ອາຊີບກັບສິ່ງທີ່ມັກນີ້ຄ່ອນຂ້າງໄປນຳກັນໄດ້ຍາກເດ້ ເພາະວ່າຄວາມມັກເຮົານີ້ມັນຄືຄວາມສຸກ ບາດນີ້ເຮົາມາເຮັດກັບມັນ ຄັນເຮົາບໍ່ມີຄວາມສຸກປັບນີ້ ອ້າວ ສິ່ງໃດຊິລະທີ່ຈະມາເປັນຄວາມສຸກໃຫ້ເຮົາ ນັ້ນເດ້ ໜຶ່ງຂໍ້ຄິດສຳຄັນເນາະ ມາໃນຮູບແບບໄລຟ໌ໂຄ້ດ ບໍ່ແນມກ້ອງໃຫ້ກິນເງິນແບບນີ້ ແນມນະ ວ່າມັນຊິເປັນສີນ້ຳຕານຄືລາວວ່າຢູ່. ບໍ່ ເຂົາ ມັນເຫັນອອກຂຽວແລ້ວ ເພາະວ່າໃນຫົວເພິ່ນມັນບໍ່ໄດ້ມີເມັດສີແດງຂະໜາດນັ້ນ ມັນເປັນແຄ່ສີເຫຼືອງ ສີຂາວ. ຄັນເປັນໄດ້ສີຂຽວດີກໍລອງເບິ່ງເນາະ ມັນຊິ ຄັນເພິ່ນຢາກໄດ້ສີນ້ຳຕານ ເພິ່ນຕ້ອງເອົາກ່ອງຂຽວກັບກ່ອງແດງປະສົມກັນ ບໍ່ແມ່ນເອົາສີເຫຼືອງໃນຫົວ. ແລ້ວເຂົາເຈົ້າວ່າ ຮ້ານເຂົາເຈົ້າແນະນຳເນາະ ກໍລອງເບິ່ງ. ຮ້ານໃດ? ດອກບົວຄຳ. ຮ້ານເກົ່າຮ້ານເດີມ. ຈະເປັນຄຸ້ນໆນະເວີຍ ຈະເປັນຂຽວ ນັກຮ້ອງບໍ່? ເຂົາເວົ້າ ຈະເປັນອັນນັ້ນ ບໍ່ແມ່ນນັກຮ້ອງນະ ເປັນນັກເຕະບານທີມຊາດແມ່ນບໍ່? ບໍ່ໜ້າ ເຂົາວ່າເຂົາເປັນນັກຮ້ອງ ເຂົາກໍ ເອົ້າ ແມ່ນບໍ່? ເປີດນີ້ຢູທູບ ຫາກໍປ່ອຍເພງໃໝ່ ຈັບໂທລະສັບລາວມາ ຈັບຊັບສະໄຄຣບ໌ເລີຍ. ແທ້ບໍ່? ເອີ ເຊິ່ງໂຊກດີ ວ້າວ ລາວວ່າ ໂອ້ ບໍ່ແມ່ນຈະວົງແບກຄືກັນບໍ່? ແມ່ນແລ້ວ ໄດ້ວິວໄປອີກ ໄດ້ຊັບໄປອີກເນາະ ຄັນລາວເບິ່ງ ໄດ້ໄປອີກແລ້ວໜຶ່ງວິວ ເປັນໃດການໂປຣໂມດ ຈະຢູ່ກັບວົງແບກຄືກັນບໍ່? ແມ່ນແລ້ວ ແບກຄືເນາະ ຄົນຈື່ງ່າຍ. ອ່ະ ໃກ້ແລ້ວເນາະ ເລີ່ມແສບໜັງຫົວແດ່ຈັກໜ້ອຍ. ເລີ່ມແລ້ວບໍ່? ຕ້ວຍສະຫຼາຍຂະໜາດນີ້ຕ້ອງແສບ. ກໍແອບອອກຢູ່ເດ້ ແອບອອກຂ ຂຽວແດງ ເອີ ຂຽວນ້ຳຕານ. ໂຕສີເທົານັ້ນມັນຈະອອກສີຂຽວ ເຫັນໄດ້ຊັດເລີຍ. ເຂົາອອກນ້ຳຕານ ນ້ຳຕານຂຽວ ອອກ ພະຍາຍາມໃຫ້ມັນທົ່ວກັນໃຫ້ຫຼາຍທີ່ສຸດ. ທົ່ວແລ້ວ ຈົນປຽກແລ້ວ. ໂອເຄ ຈັບເວລານີ້ນະ. ແປັບໜຶ່ງ ຕີກ່ອນ. ນີ້ ເນາະ ຫຍັງກໍຕາມເນາະ ອອກສີຫຍັງກໍຕາມ ຂໍແຕ່ມັນບໍ່ແຈ້ງແບບນີ້ເນາະ ແຈ້ງແບບນີ້ມັນບໍ່ຄ່ອຍຄັກປານໃດ ມັນແບບຄືສີທີ່ມັນ ອີ່ຫຍັງວະ ມັນເປັນແບບຜົມບໍ່ດູແລຫັ້ນນະ ສີແບບຖິ້ມປະ ບໍ່ດູແລ ບໍ່ຮັກສາເນາະ ບໍ່ໃສ່ໃຈ. ແຕ່ວ່າສີຄັນເຮົາຕັ້ງໃຈໃຫ້ມັນເປັນແນວໃດ ຢ່າງໜ້ອຍເຮົາກໍຕັ້ງໃຈ. ເວົ້າອີ່ຫຍັງວະ ເວົ້າໄປເລີຍເນາະ. ບຳ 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 ບຳ. ກົ້ມລົງໜ້ອຍໜຶ່ງ. ອອກສີທອງຊະ ເພິ່ນວ່າເນາະ. ໂອ້ ຂະໜາດ ຂະໜາດເລີຍ. ໂອ້ ສວຍນະ. ຢ້ານບໍ່ກິນ. ເນາະ ດຽວຖ້າຕັດພາບຕອນທີ່ສາແລ້ວຊິເປັນຈັ່ງໃດ. ຄົບ 40 ນາທີແລ້ວເນາະທຸກຄົນ. ຕອນນີ້ມັນຢາກອອກຂຽວ ຢາກອອກຂຽວແລ້ວຕອນນີ້ນີ້. ຂ້ອຍຄິດຖືກ ຫຼື ຂ້ອຍຄິດຜິດ ທີ່ຂ້ອຍໄປເຊື່ອຮ້ານເຂົາເຈົ້າບອກ ພະນັກງານເຂົາເຈົ້າບອກວ່າຊື້ສີນີ້ເດີວ່າຊັ້ນ ຂ້ອຍກໍເຊື່ອເນາະ. ເອົາມາເບິ່ງກັນວ່າມັນຊິເປັນສີຫຍັງ ເປັນສີຂຽວນີ້ ມັນຊິເຂົ້າກັບໜ້າຂ້ອຍຢູ່ບໍ່ເນາະ. ເອົາ ໄປເບິ່ງນຳກັນ. ປິດ ປິດນະ. ລ້າງ ລ້າງ ບາດນີ້ມາລ້າງກັນເລີຍ. ໂອ້ ເພິ່ນບໍ່ໄດ້ຂຽວຫຼາຍ ຊິບອກ. ສະຂ້າງຫຼັງ ເປັນໃດ? ສີອະໄລ? ສີສົ້ມໆ ຜົມໂຕສີດຳມັນອອກສົ້ມໆ ແດງໆ. ຕ້ອງສະຫົວຮອບໜຶ່ງເດ້ ແມ່ນບໍ່? ແຖວໆ ແຖວໆ ລູບໆ ເອົາມືລູບ ໃຫ້ປິດກ້ອງ ໃຫ້ເຂົາສະໃຫ້ບໍ ເປັນທົ່ວ. ອ່ະ ໂອເຄ ປິດເລີຍ. ໂອ້ ສະແລ້ວ ມັນຢາກອອກສີຟ້າໆ ບາດນີ້. ເຮີ ຄັກໄປອີກ ເຮີ ເກີນຄາດ. ຂ້ອຍບອກແລ້ວ ຂ້ອຍເປັນຄົນອີ່ຫຍັງທີ່ເກີນຄາດ. ຂ້ອຍຄາດແນວໜຶ່ງ ມັນຊິອອກແນວໜຶ່ງສະເໝີ. ເນື່ອງຈາກວ່າປະສົບການຂອງເຮົານີ້ບໍ່ເຄີຍສົມຫວັງຈັກເທື່ອເນາະ. ເຮົາຄິດແນວໜຶ່ງແລ້ວມັນຊິໄດ້ສິ່ງທີ່ດີກວ່າ. ຄິດໃຫ້ມັນດີມັນກໍດີເນາະ ພໍ່ແມ່ພີ່ນ້ອງເນາະ. ເອົາເດີ ເອົາ ສີຟ້າກໍມາບາດນີ້. ອັນຕອນນີ້ນວດຜົມຢູ່ເນາະ ໃສ່ຄຣີມນວດຢູ່ເດີ. ອີກປະມານ 5 ນາທີ ເຮົາກໍຊິລ້າງຜົມ ອາບນ້ຳ ແລ້ວຊິເປົ່າໃຫ້ທຸກຄົນໄດ້ເບິ່ງໄດ້ຊົມນຳກັນເນາະ. ໃຜຢາກລອງຍ້ອມຜົມເອງກໍຍ້ອມເດີ ມັນກະບໍ່ແພງປານໃດເນາະ 80 ພັນ ເຮົາຊື້ມາກໍໄດ້ ຄຸ້ມຄ່າຢູ່ເດ້. ເອົ້າ ເນາະ ມີເງິນກໍຊ່າງຍ້ອມໃຫ້ນະ ມັນຄັກກວ່າເນາະ ບໍ່ມີເງິນປານໃດກໍຍ້ອມເອງເນາະ. ເອົ້າ ຖ້າເບິ່ງຕອນເປົ່າຜົມເດີ. ແລ້ວບາດນີ້ແລ້ວເປັນໃດ? ສີຟ້າບາດນີ້ ມີຄວາມຟ້າ ມີຄວາມແດງ ມີຄວາມນ້ຳຕານເນາະ. ນີ້ລອງຊຸດ ມື້ອື່ນຊິໄປຄອນເສີດວັງວຽງເຟສນຳລູກເຂີຍໄຊມອງ ໄປເບິ່ງຊື່ໆໄດ໋ເນາະ ເປັນທີມງານ. ອ້າວ ໄດ້ ຣັອກສະຕາ. ໄວ້ເຮັດໜ້າປົກ ເຮັດໜ້າປົກ. ເຮົາກໍມັກເນາະ ມັກໃນຄວາມທີ່ມັນບໍ່ສົ້ມຄືເກົ່າ ມັນກໍໂອເຄເນາະ. ສົ້ມຫຼາຍມັນຈັກຈັ່ງໃດ ຫຼາຍໆສີຈັ່ງຊີ້ກໍໄດ້ຢູ່ເນາະ ບັດມັນເຟດຈັກຊິເຮັດຈັ່ງໃດເນາະ. ປະມານນີ້. ໂອ້ ດູດີເສີຍເນາະ ຄົນມັນຫຼໍ່ ເຮັດຈັ່ງໃດແລ້ວ ຄົນມັນຫຼໍ່ເນາະ ໂຄສົກມັນຫຼໍ່ເດ້ ຫຼໍ່ ແມ່ນຕົວະ. ໂອເຄນະທຸກຄົນ ຄລິບນີ້ຍ້ອມຜົມສ່ຳນີ້ແຫຼະ ຍ້ອມຜົມແຕ່ງຕົວເນາະ. ດຽວມື້ອື່ນຊິໄປວັງວຽງ ຊິຖ່າຍໃຫ້ເບິ່ງເນາະ ບັນຍາກາດ ໄປເບິ່ງລູກເຂີຍໄຊມອງໂຊຄອນເສີດນຳກັນເນາະ. ບາຍ ເຈີກັນ.